ມື້ອື່ນນີ້ເຮັດບາສີສູ່ຂວັນເດີລູກເອີຍຫຼານເອີຍ ແມ່ເຖົ້າຊິບອກ ແມ່ຊິບອກລູກເດີ. ມື້ນີ້ແມ່ນມື້ແຮມ 14 ຄ່ຳເດືອນ 5 ລາວ ແມ່ນວ່າເປັນມື້ສັງຂານຂຶ້ນຂອງປີໃໝ່ ແຕ່ວ່າເພິ່ນເປັນວັນສິນຫຼັບ ກໍເລີຍບໍ່ໄດ້ເຮັດ ແມ່ນມາເຮັດມື້ອື່ນ ມື້ອື່ນຄ່ຳໜຶ່ງ ອອກໃໝ່ຄ່ຳໜຶ່ງ ເດືອນ 6 ເດີລູກເອີຍຫຼານເອີຍ. ໃຫ້ເຮັດບາສີສູ່ຂວັນອີ່ພໍ່ອີ່ແມ່ ໃຫ້ເຮັດບາສີສູ່ຂວັນເຮືອນຊານບ້ານຊ່ອງເດີລູກເດີ. ໃຜມີຜົວ ມີເມຍ ໃຫ້ບາສີສູ່ຂວັນ ໃຫ້ສົມບັດສົມມາລູກຜົວ ໃຫ້ສົມບັດສົມມາອີ່ພໍ່ອີ່ແມ່ເດີລູກເດີ. ມື້ອື່ນອອກໃໝ່ 1 ຄ່ຳເດືອນ 6 ເປັນມື້ງາມຍາມດີ ມື້ສັນວັນດີ ມື້ຄ້ຳມື້ຄູນ ເປັນມື້ຮັ່ງມື້ມີເດີລູກເດີ. ມື້ອື່ນເດີ ໃຫ້ເຮັດເດີລູກຫຼານເດີ ຢ່າຫຼົງຢ່າລືມເດີ. ຊິໄປໃສມາໃສ ຊິໄປຫຼິ້ນໄປທ່ຽວອີ່ຫຍັງກະຊ່າງ ໃຫ້ກັບຄືນມາເດີລູກເດີ ກັບຄືນມາ ໃຫ້ມາສົມບັດສົມມາອີ່ພໍ່ອີ່ແມ່ກ່ອນ ໃຫ້ສົມບັດສົມມາເພິ່ນກ່ອນ ຂໍບຸນຂໍຄຸນ ຂໍໂຊກຂໍໄຊ ຂໍເງິນຂໍຄຳນຳອີ່ພໍ່ນຳອີ່ແມ່ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນໝັ້ນຍືນ ແລ້ວກໍໃຫ້ໂຊກໃຫ້ໄຊເຮົາເອງພ້ອມ ເຮົາສົມບັດສົມມາພໍ່ແມ່ເຮົາຜູກຄໍຕໍ່ແຂນເດີລູກເດີ. ຢ່າລືມ ຢ່າຖິ້ມ ຢ່າປະເດັດຂາດ ຊິໄປໃສມາໃສ ໃຫ້ກັບຄືນມາກ່ອນ ແລ້ວຈຶ່ງຄ່ອຍໄປເດີລູກເດີ ແລ້ວຈຶ່ງຄ່ອຍພາກັນໄປເດີ. ແລ້ວມື້ອື່ນນີ້ອອກໃໝ່ 1 ຄ່ຳນີ້ ແມ່ນວ່າຜູກຄໍຕໍ່ແຂນ ຂໍສົມບັດສົມມາແລ້ວ ໃຜຢ່າຫຼົງຢ່າລືມເດີ ມື້ອື່ນເດີ ໃຫ້ສົມບັດສົມມາເຮືອນຊານບ້ານຊ່ອງພ້ອມເດີ ໃຫ້ສົມບັດສົມມາເຮືອນຊານບ້ານຊ່ອງພ້ອມ. ເຮືອນເຮົາຢູ່ ເຮືອນເຮົານອນ ໃຫ້ເຮົາຢູ່ເຢັນເປັນສຸກ ໃຫ້ເຮົາມີຄວາມສຸກ ໃຫ້ເຮົາຮັ່ງເຮົາມີ ໃຫ້ເຮົາມີກິນມີໃຊ້ ໃຫ້ພ້ອມໜ້າພ້ອມຕາຄອບຄົວເຮືອນຊານ ໃຫ້ເຮັດເດີລູກເດີ ມື້ອື່ນເດີ. ສົມບັດສົມມາອີ່ພໍ່ອີ່ແມ່ແລ້ວ ກໍໃຫ້ສົມບັດສົມມາເຮືອນຊານບ້ານຊ່ອງ ວັດຖຸສິ່ງຂອງທີ່ເຮົາໃຊ້ເຮົາສອຍເດີລູກເດີ. ຖ້າມີຮ້ານຂາຍເຄື່ອງກໍໄປແຕ່ງຂັນຫ້າ ບູຊົມບູຊາສົມບັດສົມມາເພິ່ນ ຮ້ານຄ້າຮ້ານຂາຍຂອງເຮົາ ຢູ່ເຮືອນຢູ່ຊານເຮົາ ແມ່ນຂີ້ຟືນຂີ້ໄຟ ເຕົາເຮືອນເຕົາໄຟອີ່ຫຍັງ ໃຫ້ສົມບັດສົມມາເບິດ ກາງເຮືອນກາງຊານ ໃຫ້ສົມບັດສົມມາ ໃຫ້ຜູກຄໍຕໍ່ແຂນເຮືອນຊານບ້ານຊ່ອງ ໃຫ້ແຕ່ງຂັນຫ້າຂຶ້ນ ແລ້ວກໍໃຫ້ມີນ້ຳຫອມ ນ້ຳຂີ້ເໝັ້ນ ນ້ຳຫອມ ສິດໃສ່ເຮືອນໃສ່ຊານ ໃຫ້ເວົ້າເອົາ ສິ່ງໃດດີໃຫ້ເວົ້າເອົາລູກເດີ ສິ່ງໃດມັນດີໃຫ້ຈະເວົ້າເອົາ ໃຫ້ຈະຜູກຄໍຕໍ່ແຂນ ປະກະຕູເຮືອນປະກະຕູຊານ ເສົາເຮືອນເສົາຊານ ຫຼັກຮົ້ວເຮືອນຫຼັກຮົ້ວຊານ ແມ່ນເຕົາຟືນເຕົາໄຟ ກີຟືນກີໄຟ ໃຫ້ເຮັດທຸກສິ່ງທຸກຢ່າງ ໝໍ້ໜຶ້ງໝໍ້ແກງ ຢ່າຫຼົງຢ່າລືມລູກເດີ. ໃຫ້ເຮັດມື້ອື່ນນີ້ ເຮັດເປັນມື້ໃໝ່ ອອກໃໝ່ 1 ຄ່ຳເດືອນ 6 ມື້ສັນວັນດີ ມື້ຄ້ຳມື້ຄູນ ມື້ຮັ່ງມື້ມີ ຢາກຮັ່ງຢາກມີ ຢາກມີຄວາມສຸກ ໃຫ້ເຮັດ ບໍ່ໃຫ້ປະ ບໍ່ໃຫ້ຖິ້ມເດີລູກເດີ. ເຮັດແຕ່ສິ່ງດີໆ ມື້ອື່ນນີ້ເປັນມື້ສັນວັນດີ ເປັນປີໃໝ່ ເດືອນໃໝ່ແລ້ວ ຟ້າໃໝ່ ຝົນໃໝ່ເດີລູກເດີ ໃຫ້ເຮັດ ຢ່າລືມເດັດຂາດ ສົມບັດສົມມາອີ່ພໍ່ອີ່ແມ່ແລ້ວ ຜູກຄໍຕໍ່ແຂນແລ້ວ ກໍໃຫ້ສົມບັດສົມມາເຮືອນຊານບ້ານຊ່ອງ ກີຟືນກີໄຟເຮົາເດີລູກເດີ ວັດຖຸສິ່ງຂອງອີ່ຫຍັງກໍໃຫ້ເຮັດເບິດ ມື້ຄ້ຳມື້ຄູນ ເຮົາຢູ່ເຮືອນຢູ່ຊານ ເຮົາຮັ່ງເຮົາມີ ເຮົາມີກິນມີໃຊ້ ຢູ່ເຢັນເປັນສຸກ ອຸດົມສົມບູນ ກໍຍ້ອນບຸນຄຸນຂອງເພິ່ນ ໃຫ້ເຮົາຢູ່ດີມີແຮງເດີລູກເດີ. ໃຫ້ແຕ່ງຂຶ້ນຮ້ານຜອກຮ້ານຜ້າຄືກັນ ຂອງຮັກສົມຮັກສາກໍໃຫ້ແຕ່ງໃນມື້ອື່ນນີ້ ອອກໃໝ່ຄ່ຳໜຶ່ງ ເປັນມື້ສັນວັນດີ ມື້ຄ້ຳມື້ຄູນ ມື້ຮັ່ງມື້ມີ ຂໍເອົາເດີລູກເດີ ຂໍເອົາ ຂໍໃຫ້ໂຊກໃຫ້ໄຊ ພຸດທັງໂຫມ ທຳມັງໂຫມ ສັງຄັງດອງ ຄຸນພະພຸດ ຄຸນພະທຳ ຄຸນພະສົງ ຂໍໃຫ້ເປີດເງິນ ເປີດຄຳ ເປີດໂຊກຊະຕາ ເປີດວາສະໜາ ໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານ ທຸກໆຄົນ ໃຫ້ໂຊກດີມີໄຊ ໃຫ້ລ່ຳໃຫ້ລວຍ ໃຫ້ເປັນເສດຖີມີມັ່ງ ໃຫ້ໄດ້ນັ່ງກິນນັ່ງທານ ພຸດທັງລ້ອມ ທຳມັງລ້ອມ ສັງຄັງລ້ອມ ລ້ອມເງິນລ້ອມຄຳ ລ້ອມຊັບສົມບັດ ເອົາໄວ້ໃຫ້ລູກໃຫ້ເຕົ້າລູກຫຼານ ໃຫ້ໄດ້ສ້າງນ້ຳທຳບຸນ ໄດ້ສ້າງກຸສົນ ໃຫ້ຢູ່ເຢັນເປັນສຸກ ທຸກໆຄົນ ໃຫ້ລູກຫຼານວ່າຊີ້ເດີ. ຄັນວ່າບໍ່ເປັນເນາະ ຄັນວ່າບໍ່ເປັນໃຫ້ເວົ້າແນວນີ້ເດີລູກເດີຫຼານເດີ ຊິລ່ຳຊິລວຍ ຊິທຸກປານໃດກໍມືນຕາຂຶ້ນ ກໍພໍກິນພໍໃຊ້ ກໍຊິຮັ່ງຊິມີເດີລູກເດີຫຼານເດີ. ໃຫ້ເຮັດ ຢ່າຖິ້ມຢ່າປະປະເພນີອີ່ພໍ່ອີ່ແມ່ ປູ່ຍ່າຕາຍາຍພາເຮັດພາທຳເດີລູກເດີ. ຄັນເຮົາເຮັດໄດ້ແບບນີ້ ເຮົາຊິມີແຕ່ຈະເລີນຈະເລີນໄປໜ້າ ມີແຕ່ມື້ຈະເລີນໄປໜ້າເດີລູກເດີຫຼານເດີ. ຢ່າຫຼົງຢ່າລືມ ກັບລູກກັບຜົວຄືກັນ ເຖິງວ່າຜົວຊິນ້ອຍກວ່າເຮົາ ເພິ່ນກໍນຳຜົວ ເພິ່ນກໍໃຫຍ່ກວ່າເຮົາເດີລູກເດີ ເພິ່ນກໍໃຫຍ່ກວ່າເຮົາ. ເຫັນບໍ່ ອີ່ພໍ່ອີ່ແມ່ເພິ່ນຈັ່ງເວົ້າວ່າ ສິບຊິຮ້າຍ ຊາວຊິຮ້າຍ ກໍຢ່າຂຶ້ນກູຂຶ້ນມຶງໃສ່ກັນເດີ. ແນວໃດຜົວກໍຄືຜູ້ໃຫຍ່ເດີລູກເດີ ເພິ່ນເປັນຜູ້ໃຫຍ່ກວ່າເຮົາ ຜົວນັ້ນເປັນຜູ້ໃຫຍ່ກວ່າເຮົາເດີລູກເດີ. ເຖິງເພິ່ນຊິນ້ອຍກວ່າເຮົາກໍຊ່າງ ແຕ່ເປັນຜູ້ໃຫຍ່. ໃຫ້ລູກໃຫ້ເຕົ້າເຮັດເດີລູກເດີ ບຸນຄຸນຂອງພໍ່ຂອງແມ່ຫາບໍ່ມີໃນໂລກນີ້ ເກີດມາຊາດນີ້ຊາດດຽວ ມີພໍ່ມີແມ່ຜູ້ດຽວລູກເດີ. ເອີ້ນພໍ່ເອີ້ນແມ່ຄົນອື່ນເອີ້ນໄດ້ບໍ່? ເອີ້ນໄດ້ຄືກັນ ຮັກໄດ້ຄືກັນ. ຕ່າງແຕ່ວ່າເພິ່ນຈະຮັກເຮົາສ່ຳພໍ່ສ່ຳແມ່ເຮົາຮັກເຮົາບໍ່ລູກເດີ. ໃຫ້ເຂົ້າໃຈເດີລູກເດີ ແມ່ບອກພວກເຈົ້າທຸກຄົນ ໃຫ້ພວກເຈົ້າເຮັດເດີລູກເອີຍ ຫຼານເອີຍ ສາທຸ. ມື້ນີ້ກໍມື້ແຮມ 14 ຄ່ຳ ວັນສິນໃຫຍ່ ແລະກະເປັນມື້ສັງຂານຂຶ້ນ. ຂ້ອຍກໍຂໍອວຍພອນໄຊໃຫ້ພໍ່ແມ່ພີ່ນ້ອງທຸກຄົນທີ່ເຫັນຄລິບນີ້ ພາບນີ້ ທຸກຄົນ ລູກເຕົ້າລູກຫຼານ ພີ່ໆນ້ອງໆທຸກຄົນ ກໍຂໍໃຫ້ບຸນຮັກສາ ຂໍໃຫ້ພຸດໂທເປີດ ພຸດໂທບັງ ທຳໂມບັງ ສັງໂຄບັງ ໃຫ້ບັງ ໃຫ້ເບິ່ງແຍງ ຄຸ້ມຄອງປົກປັກຮັກສາໄປມາຕະຫຼອດປອດໄພ ໃຫ້ໂຊກໃຫ້ໄຊ ລົງເຮືອນໄປກໍໃຫ້ມີໂຊກ ກັບເຮືອນມາກໍໃຫ້ມີໂຊກ ໃຫ້ບຸນຮັກສາທຸກຄົນເດີ ສາທຸເດີ.